ສະບາຍດີຊາວໄທແຂກເດີ ມາຊີມແຈ່ວພະບາງກຸງຕະຫຼອດເລີຍເດີ ບໍ່ຊື້ບໍ່ເປັນຫຍັງເນາະ ມາແຕ່ໄກ ມາຄັ້ງແລກໃນຊີວິດເນາະ ມາຊີມມາລອງແດ່ເດີ ແຈ່ວພະບາງກຸງຕະຫຼອດ. ມາຈາກໃສ? ໂຕມີແຕ່ນ້ອງໆມາສະແດງ ໄດ້ສະແດງແລ້ວບໍ່ນີ້ນ້ອງ? ຍັງ. ຄຸ້ນຢູ່ເນາະ. ເຈົ້າເຄີຍແຊັດຫາເທື່ອໜຶ່ງ. ນີ້ແຫຼະ ອ້າຍຈັ່ງວ່າ ອັນນ່າ ເຄີຍ ອັນນ່າ ອີ່ຫຍັງເກາະ ມີອັນວົງດົນຕີ ແມ່ນ ແກ້ວໂຊກໄຊ ເພິ່ນວ່າຖ່າຍເນາະ ມື້ນັ້ນເພິ່ນໝານແມ່ນບໍ່? ແມ່ນ. ເພິ່ນຖືກເລກ. ລາວຖືກ. ບ່າວບ້ານນາກາຍຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ. ບັນຍາກາດຍາມແລງ ກັບເສັ້ນທາງເລກທີ 12 ພວກເຮົາ ຄອບຄົວພວກເຮົາຕຽມໂຕທີ່ຈະໄປພະທາດສີໂຄດຕະບອງ ກະວົນກັບມາຮອດງານນະມັດສະການພະທາດສີໂຄດຕະບອງອີກຄັ້ງໜຶ່ງພີ່ນ້ອງ ໃນປີ 2026 ເນາະ. ກະທຸກປີແຫຼະທີ່ຄອບຄົວພວກເຮົາກະໄດ້ລົງໄປຫຼິ້ນໄປທ່ຽວ ໄປນະມັດສະການເພື່ອຂໍພອນກັບສິ່ງສັກສິດຢູ່ສະຖານທີ່ແຫ່ງນັ້ນ ເພື່ອປົກປັກຮັກສາຄຸ້ມຄອງ ແລະກະເຮັດໃຫ້ຄອບຄົວຂອງພວກເຮົາຢູ່ດີມີແຮງເນາະ. ສະບາຍດີ. ສະບາຍດີ. ໂອ້ ອ້າຍນ້ຳ ອ້າຍນ້ຳຮຽນພາສາຫຍັງ? ມັກຮຽນພາສາຫຍັງລູກ? ພາສາຈີນ. ເວົ້າໃຫ້ຟັງແດ່. ນັບ 1 ຮອດ 10 ເບິ່ງດູ. 一二三四五六八九十. ໂອ້ ອີພໍ່ບໍ່ຮູ້ນຳເດີ. ຖືກຢູ່ບໍ່ພີ່ນ້ອງ? ຖືກຢູ່ບໍ່ພາສາຈີນ? ເອົາ ດຽວເຮົາຕຽມໂຕພຸ້ນລະ ໄປເຈີກັນຢູ່ງານນະມັດສະການພີ່ນ້ອງ. ກະເບິ່ງວ່າເສັ້ນທາງຈາກຕົວເມືອງທ່າແຂກໄປຫາພະທາດສີໂຄດຕະບອງ ປີນີ້ນີ້ເພິ່ນເຮັດດີສ່ຳໃດແລ້ວເນາະ. ຄືງານນະມັດສະການພະທາດສີໂຄດຕະບອງນີ້ກະເພິ່ນຈະຈັດຂຶ້ນໃນທຸກໆປີ ມື້ 15 ຄ່ຳເນາະ ຫຼືວ່າເດືອນ 3 ເພັງ ກະຊິຈັດພ້ອມໆກັນກັບພະທາດ ຢູ່ໃນແຂວງຄຳມ່ວນເຮົາກະມີພະທາດເກດແກ້ວ ບ້ານນາຮີ ທີ່ຈັດພ້ອມກັນ ນະມັດສະການພ້ອມກັນ ແລ້ວກະນະມັດສະການພ້ອມພະທາດນະຄອນພະນົມເນາະພີ່ນ້ອງ. ປີນີ້ພວກເຮົາກະ ພະທາດ ທາດພະນົມເນາະ ທາດພະນົມເນາະ. ຕ້ອງຂໍອະໄພກັບຂໍ້ມູນທີ່ບໍ່ໄດ້ຄຳເວົ້າບໍ່ຖືກເນາະພີ່ນ້ອງ. ທາດພະນົມ ອ້າຍນ້ຳຢາກໄປບໍ່ ທາດພະນົມອະ? ຢາກໄປບໍ່? ໄປ. ອ້າຍຊົງໄຊຢາກໄປແຮງ. ຢາກໄປບໍ່ທາດພະນົມ? ມັນໄຂ່ ມັນໄຂ່ອັນນັ້ນນະ ມັນແຕກ. ແຕກແລ້ວ ແລ້ວເຄິ່ງໜຶ່ງ. ເດ້ ເຂົາເຈົ້າກໍໄປບຸນທາດໄດ້ຫັ້ນນະ ເຫັນບໍ່? ລົດໄຖເຂົາເຈົ້າ ຄັກໄດ້ຂີ່ລົດໄຖໄປ. ອັນນີ້ເສບສົດຕິ ວົງດົນຕີຕິ ແມ່ນບໍ່? ເບິ່ງຕາເວັນໃຫຍ່. ນີ້ເພິ່ນ ຕອນເພິ່ນຂຶ້ນຄອນເສີດຕິ ວົງດົນຕີໃຫຍ່. ນ້ອງທິດາລາວ ແມ່ນບໍ່? FC ແຟນຄລັບ ແຟນຄລັບນ້ອງທິດາລາວ ຢາກເຫັນໂຕເປັນແມ່ນບໍ່? ໃຊ່ ຢາກເຫັນຕົວຈິງ. ນ້ອງທິດາລາວກັບອາຈານພູສີວິໄລ ກັບເພິ່ນກໍທ່ຽວໄປເມືອງນອງພຸ້ນເປັນສ່ວນໃຫຍ່ເນາະພີ່ນ້ອງເນາະ. ຍັງບໍ່ທັນໄດ້ມາເມືອງນາກາຍເຮົາຈັກບາດ. ກໍຫວັງວ່າຄົງຊິມີມື້ໜຶ່ງທີ່ອາຈານພູເພິ່ນພາມາ. ຕັດແບບໄລຍະໄກເນາະ. ພາມາເຈີ FC ຢູ່ເມືອງນາກາຍເນາະ. ໂອ້ເດ້ 22 32 32 ຮອດທ່າແຂກແລ້ວ ໃກ້ຈະເຂົ້າງານແລ້ວ ບໍ່ຮູ້ວ່າປີນີ້ຄົນຊິຫຼາຍບໍ່ ເພາະວ່າເຮົາມາກ່ອນມື້ເພິ່ນ ກ່ອນມື້ແທ້ສອງມື້ນະ. ເຊື່ອບໍ່ວ່າມັນຕົກແລ້ວກໍຍັງເຫັນຢູ່ຫັ້ນ ຖືວ່າແທ້ໆລະ ແນວບັງຊື່ ໆ ຖືວ່າທາງເຂົ້າບ້ານ ທາງເຂົ້າໃນພີ່ນ້ອງ. ງາມບໍ່ອ້າຍນ້ຳ? ງາມບໍ່? ເຂົາເຈົ້າຍັງບໍ່ທັນໄດ້ໄຕ່ເບິດ ຈັກໜ້ອຍພຸ້ນລະເນາະ. ເອົ້າ ມື້ນີ້ເລກອອກຫວາ? ວັນສຸກກໍເລກອອກແຫຼະ ຢາກຊື້ເລກເດ້ເນາະ ບ່າວຕຽງມັກຊື້ເລກເດ້ພີ່ນ້ອງເອີຍ. ບໍ່ ເດືອນລະເທື່ອ ເດືອນລະເທື່ອ. ບໍ່ເຊື່ອດອກ ຊື້ທາງນັ້ນລະ ເຫັນປ້າຍອອກແລ້ວ ຊື້ແລ້ວອອກເລກຄວາຍນະ. ໂອ້ຍ ດົນລະໄດ໋ບໍ່ໄດ້ຊື້ ມັນຈາກະຕຸກໆນີ້ ຊື້ພໍໄດ້ລຸ້ນເທື່ອລະ 20 ພັນ. ເຂົາປ່ຽນແລ້ວໄດ໋. ບໍ່ແມ່ນດອກ 20 ພັນນະ ປ່ອງລະ 20 ເກົ່າເປັນອັນໃໝ່. ແມ່ລະຊື້ປ່ອງລະ 2000 ແມ່ ແພງຮູລະ 2000. ຄັນຖືກແລ້ວພໍ່ລວຍ ຄັນບໍ່ຖືກແລ້ວລູກຖືກ. ຢ່າລົງທຶນຄືເຮົາຊື້ເລກ ນີ້ຄືການລົງທຶນ ຍິນບໍ່ ທົງໄຊ? ລົງທຶນ ອ້າຍໃຫ້ຂ້ອຍໄປລົງຫຸ້ນເອົາດີກວ່າ. ນີ້ຄືການລົງທຶນ ລົງທຶນເສຍເງິນທຸກວັນ. ເຄີຍລະຖືກນະ ບໍ່ແມ່ນທີ່ເຄີຍຖືກ. ພໍດີເນາະ ເຮົາມາສ່ຳນີ້ເນາະ. ພໍດີ ສ່ຳນີ້ລະພໍດີເລາະ ມັນບໍ່ຮ້ອນ ແລ້ວກະບໍ່ເດິກປານໃດ ເຮົາກະເມືອນະ. 6 ໂມງແລ້ວເດ້ນີ້. ບໍ່ເຫັນເພິ່ນເປີດນ້ຳພຸແລ້ວເນາະ ແຕ່ເກົ່າເພິ່ນເປີດນ້ຳພຸ. ວົງວຽນ ອັນນີ້ຄືໃນຕົວເມືອງ ຕົວເມືອງແທ້ໆລະ ຕົວເມືອງຂອງທ່າແຂກເລີຍລະ. ແມ່ 18 6 ໂມງບໍ? ແມ່ນ 18 ໂມງ ແປວ່າ 6 ໂມງ 6 ໂມງແລງ. ຈຸດນີ້ແມ່ນເປັນໂຊນທ່ອງທ່ຽວເດ້ ເປັນໂຊນທ່ອງທ່ຽວຂອງເມືອງທ່າແຂກ. ອັນນັ້ນແມ່ນບໍ່ຫຼິ້ນເກມອັນນັ້ນ. ບາງຄັ້ງເພິ່ນກະຊິມາຈັດງານທ່ອງທ່ຽວຢູ່ຈຸດນີ້. ດຽວເລາະເບິ່ງສາວຂາຍເລກເນາະ ຈັກໜ້ອຍໜຶ່ງ. ໂອ້ຍ ຄອມເຮົາ ມັນຊິເຂົ້າທາງເຮົາບໍ່ຈັ່ງໃດ. ເອົາຢູ່ແຖວຕໍ່ໜ້າໂຮງໝໍ. ງາມບໍ່ອ້າຍນ້ຳ? ງາມ. ເອີ ແມ່ບໍ່ໄດ້ຊື້ເຄື່ອງຫຼິ້ນເລີຍ. ເອີ ບັດແລ້ວຈັ່ງຊື້ ຍັງໄດ້ໄປເລາະຢູ່. ເຄື່ອງຫຼິ້ນອັນໄຂ່ອັນນັ້ນເດີ. ເຂົາພັງໂຄດຈົມນີ້ ອ້າຍກໍເຄີຍເປັນນີ້ຮະ ຕອນອ້າຍໄປເຕະບານ ເຂົາພັງໂຄດຈົມ. ນີ້ ຢາກມານອນບ່ອນນີ້ອີກບໍ່? ຖ່າຍຮູບແບບສັດໆເນາະ. ນີ້ ຍັງບໍ່ເຫັນຫຍັງເລີຍ. ມັນໂຟກັສແນວໄກໆ ມັນໂຟກັສແນວໄກໆນີ້ ຢ່າງເຊັ່ນພວກມືແລ້ວມັນ. ດຽວມາຊື້ເລກ. ນ້ອງຜູ້ນີ້ຄືເຫັນຄົນດັງໆ ແມ່ນບໍ່? ຄົນດັງໃນຕິກຕັອກຫັ້ນນະ ແມ່ນຫວາ? ນ້ອງຊື່ຫຍັງ? ນ້ອງເພັດ ນ້ຳເພັດ ຄຳເພັດ ນ້ຳເພັດເນາະ ນ້ຳເພັດ. ແມ່ນອັນມີອັນຜູ້ໜຶ່ງມາຖ່າຍຄລິບນ້ອງເຮົາບໍ່? ມີບໍ່? ຖ່າຍຮູບລົງເຮົາບໍ່? ຮະ? ຖ່າຍຮູບລົງເຮົາບໍ່? ຖ່າຍຮູບບໍ່? ຈັກແຫຼະ. ນ້ອງນ້ຳເພັດເນາະ ຍັງຮຽນຢູ່ບໍ່ລະ? ເອີ ອ້າຍຊື່ຕຽງຄຳ ຈາກເພຈຕຽງຄຳນາກາຍ. ພໍຄຸ້ນໆຢູ່ບໍ່? ຄຸ້ນຢູ່ເນາະ. ເຈົ້າເຄີຍແຊັດຫາເທື່ອໜຶ່ງ. ເອີ ນີ້ແຫຼະ ອ້າຍຈັ່ງວ່າອັນນ່າ ເຄີຍອັນນ່າ ອີ່ຫຍັງເກາະ ມີອັນວົງດົນຕີ ແມ່ນ ແກ້ວໂຊກໄຊ ເພິ່ນມາຖ່າຍເນາະ. ແມ່ນ ມື້ນັ້ນເພິ່ນໝານແມ່ນບໍ່? ແມ່ນ ເພິ່ນຖືກເລກ ລາວຖືກເລກສາມໂຕບໍ? ລາວຖືກເລກສາມໂຕ. ເລກຫຍັງລາວຊື້ນີ້? ອ້າຍຊິຊື້ຊ້ຳອີກນີ້. ຈັກ ສ່ວນຫຼາຍລາວສຸ່ມ. ລາວສຸ່ມ. ໂອ້ ເບິ່ງ ອ້າຍຊິຊື້ເລກຫຍັງເນາະ? ດຽວອ້າຍຊິຊື້ເລກປ້າຍລົດອ້າຍຊະ. ເລກຫຍັງ? ເຂົາເອີ້ນເລກຫຍັງໂຕນະ? ເຈົ້າຊິເອົາເລກຫົກ ເອົາສີ່ໂຕເລີຍບໍ່? ເອົາສີ່ໂຕເລີຍ. ນ້ອງນ້ຳເພັດແນ່ ໄດ້ເຈີຈົນໄດ້. ນ້ອງຮຽນຢູ່ ມ.4 ແມ່ນໆໆ. ເອົາປ່ອງເທົ່າໃດ? ເອົາປ່ອງ 5000. ເອົາເບິດນ້ຳເລີຍບໍ່? ເບິດນ້ຳເລີຍຈ້າ. ເລກໄກ່. ເລກໄກ່ເນາະ. ເອົາສາມໂຕສອງໂຕນຳເດີ. ເອົາຕາມໃຈເຈົ້າເລີຍ ແຕ່ຢ່າໃຫ້ຂັດໃຈອ້າຍ. ໂອ້ ໄດ້ເຈີ ອ້າຍຊອມໆເບິ່ງມາແຕ່ຕົ້ນພຸ້ນໃດ໋. ເອົາຫວາ? ຕ້ອງເຈີນ້ອງຈັກເທື່ອໜຶ່ງແລ້ວຫວາ. ປົກກະຕິກໍຂາຍຢູ່ນີ້ຕະຫຼອດຫວາ? ແມ່ນ. ເປັນເທົ່າໃດ? 30. 30 ຍັງບໍ່ເບິດງົບປະມານຊ້ຳນີ້. ເອົາເລີຍ. ຍັງອີກ 15000. ເອົາສຸ່ມໃຫ້ອ້າຍຊະ. ປ່ອງເທົ່າໃດ? ເອົາສຸ່ມ. ຄັນປ່ອງລະພັນແຫຼະ ໄດ້ 12. 12 ເນາະ. ໂອເຄ ແລ້ວອີກ 3000 ນີ້ ນ້ອງເລືອກໃສ່ເລີຍນະ. ເອົາ ໃນງົບປະມານສຸ່ມມົວ ມົວເລີຍ. ຖືກແລ້ວແມ່ນບໍ່? 45000. ຈັກເລກກໍຢາກ ອ້າຍເກັບໄດ້ເງິນຢູ່ງານສົງພະ ເອີຍ ບໍ່ແມ່ນສົງພະ ຫຼໍ່ພະ. ແລ້ວບໍ່ຈື່ເນື້ອ ບໍ່ຈື່ແລ້ວ. ນ້ອງນ້ຳເພັດແນ່ ໄດ້ເຈີໂຕເປັນໆ ອັນຍິ້ມງາມໆ ໄດ້ເຈີນ້ອງແລ້ວພີ່ນ້ອງ. ຂອບໃຈເດີ. ຄົບເນາະ ແມ່ນບໍ່? ແມ່ນ. ມີສາມຄົນ. ແມ່ນ. ແມ່ນບໍ່? ແຕ່ເປັນຜູ້ສາວເບິດໃດ໋. ແມ່ນ. ຮຽນນຳກັນແມ່ນບໍ່? ບໍ່ ຄົນລະ ມ. ເອົາ ຄົນລະ ມ. ແຕ່ວ່າຫຼິ້ນນຳກັນ. ເອີ ແຕ່ຫຼິ້ນນຳກັນຢູ່. ຕອນນັ້ນຫັ້ນມາອັນນັ້ນ ມານອນໂຮງໝໍ. ເອົາ ໂອເຄ ເອົາ ຂອບໃຈ ຂອບໃຈທີ່ໃຫ້ຖ່າຍເດີ. ເອົາ ໄດ້ເຈີນ້ອງເພິ່ນສົມໃຈລະພີ່ນ້ອງເອີຍ. ເຫັນບໍ່? ນີ້ ເສັ້ນທາງໄປພະທາດສີໂຄດຕະບອງ ຕ້ອງແບບຊີ້. ຊິເຂົ້າງານແລ້ວບໍ່ນີ້? ຊິຮອດແລ້ວບໍ່ນີ້? ໃກ້ແລ້ວ. ແຈ້ງບໍ່? ແປະເປືອະ ແປະເປືອະແລ້ວ. ຮູ້ແລ້ວບໍ່ ແປະເປືອະແປວ່າຫຍັງບາດນີ້? ອ້າຍນ້ຳຮູ້ບໍ່? ແປະເປືອະແປວ່າຫຍັງ? ເປືອະແປະ ເປືອະ ນີ້ແຫຼະແປະເປືອະຫະລູກ. ມັນແຈ້ງຢູ່ ແປະເປືອະ. ເຮົາຫາບ່ອນຈອດລົດກ່ອນພີ່ນ້ອງ. ເທົ່າໃດນໍ ຝາກລົດປີນີ້ ຄັນລະແສນຫວາ? ໂອ້ ບໍ່ຮອດຕິ. ຈັ່ງຫວະ ແຕ່ລະປີລະ 30000 ເນາະ. ໂອ້ ເຂົາເຈົ້າອັນແບບ ອັນນັ້ນເບິດເລີຍເນາະ ເຂົາປະມູນ. ອີ່ຫຍັງຄືສູງແທ້? ລົງກ່ອນບໍ? ລົງກ່ອນບໍ? ລົງກ່ອນໄປ. ລົງທາງໃດ? ລົງກ່ອນລູກ. ລົງກ່ອນ ລົງກ່ອນ ໄປ ລົງກ່ອນເລີຍ. ພາກັນລົງເລີຍ ເຈົ້າກໍໄດ້. ອັນນີ້ລົງເລີຍ. ນ້ຳກິນເທື່ອເດີ. ລູກໆກໍມານຳເບິດເລີຍ. ຊິໄດ ສະບາຍດີແດ່ດູ. ອ້າຍໄຊ ອ້າຍໂທນີ້ ອ້າຍເງິນ ມີແຕ່ຜູ້ບ່າວເຮົາ. ດຽວຖ້າພໍ່ກ່ອນ. ແມ່ ອ້າຍດຳ ສະບາຍດີ. ອ້າຍນ້ຳ ເອີຍ ອ້າຍນ້ຳກໍຢາກສະບາຍດີ. ອ້າຍນ້ຳຢາກໄປເລາະຊື້ຫຍັງ? ຢາກໄດ້ຫຍັງ? ຂອງຫຼິ້ນ ຂອງຫຼິ້ນຫຼືຂອງກິນ? ເຄື່ອງຫຼິ້ນ. ໂອ້ ມາແຕ່ບ້ານໃດ? ບ້ານຍົມມະລາດ. ຍົມມະລາດ. ເຮົາກໍມາແຕ່ນາກາຍ. ເອີ ມາຫຼິ້ນບຸນ. ເອີ ມື້ນີ້ກໍລົດຫຼາຍເນາະ ຄົນຫຼາຍ. ປະມານນີ້ ອີກ 3-4 ມື້ພຸ້ນ. ປ້າ ອີກ 3-4 ມື້ພຸ້ນນະ. ວັນຈັນພຸ້ນແຫຼະ. ວັນຈັນ. ເອົາ ມື້ສຸດທ້າຍວັນຈັນ. ອໍ. ຂະໜາດມື້ນີ້ກໍຍັງຄົນຫຼາຍເນາະ ມື້ນີ້ວັນສຸກ ຫຼາຍໄດ໋ ວານນີ້ກໍຫຼາຍ ມື້ນີ້ກໍຫຼາຍ ມື້ວານກໍຫຼາຍ. ເທົ່າໃດ ຄັນເທົ່າໃດ? 30 ພັນ 30 ພັນ ຄ່າຝາກລົດ 30,000. ຕົວນີ້ຕ້ອງໄດ້ຮັກສາໄດ້ເນາະ ປະຢູ່ລົດຊະ. ເອົາ ປະລົດກໍໄດ້ ປະຢູ່ລົດກໍໄດ້. ບໍ່ ອັນນະ ຂໍຖາມແດ່ ບໍ່ແມ່ນອ້າຍຈຽງຄຳບໍ່? ແມ່ນແຫຼະ ນ້າກາຍອັນໃດ? ໂດຍ ເຫັນລົງຄລິບຢູ່ ໄປເບິ່ງເລື້ອຍໆ ເບິ່ງຄລິບເລື້ອຍໆໜ້ອຍ ເພິ່ນລົງມາຕະຫຼອດ. ມື້ນີ້ກໍໄປແວ່ເຮືອນເຂົາເຈົ້າໄຟໄໝ້ຢູ່ມະຫາໄຊ ໄປຢ້ຽມຢູ່ນີ້ຢູ່ຫັ້ນ ເພິ່ນກໍລົງສຳພາດເນາະ. ໂດຍ ແມ່ນ ເຫັນເລີຍ ຂ້ອຍກໍເບິ່ງເລື້ອຍໆ ຂ້ອຍກໍໄດ້ ເບິ່ງເລື້ອຍໆ ໃຈ ຕິດຕາມຢູ່ນະ ເຄີຍຈື່ເພິ່ນນະເນາະ ເນາະ ເຄີຍເຫັນເນາະ ເຄີຍເຫັນໃນຄລິບນະ ເພິ່ນຖາມເຂົາເຈົ້າ. ສະບາຍດີ ສະບາຍດີ ໂດຍ ໂດຍ ມາແຕ່ບ້ານໃດ? ບ້ານເລົ່າ ເມືອງຍມລາດເດ້. ຢູ່ບ້ານເລົ່າ ຊິເມືອບໍ່ ຫຼືຫາກະມານີ້? ຫາກະມານີ້ ຫາກະມາຮອດ ເຂົາເຈົ້າກໍໄດ້. ເອົາ ມ່ວນໆ ມ່ວນໆ ໄປມ່ວນ ໄປມ່ວນ ໄປມ່ວນໄປຊື່ນ. ມາຈັກມື້ລະ? ຫາກະມາເທື່ອແລກ ກະມາ ກະຄິດວ່າມື້ອື່ນກະຍັງຊິມາຖ່າຍທຳລາຍການຕື່ມ ມາຖ່າຍທຳລາຍການຕື່ມອີກ ເພາະວ່າມື້ອື່ນຊິມີຂັບລຳ ພີ່ນ້ອງ. ວັນເສົານີ້ຊິມີຂັບລຳມະຫາໄຊ ເຊິ່ງກໍມີຄົນເມືອງນາກາຍຂອງພວກເຮົາ ທີ່ເຂົາເຈົ້າເຄີຍແຂ່ງໃນປີທີ່ຜ່ານມາໄດ້ທີໜຶ່ງ ເຂົາເຈົ້າກໍຊິມາເປັນອາຈົມອາຈານວ່າຊັ້ນຊະ ເພື່ອໃຫ້ນ້ອງໆ ເຍົາວະຊົນ ກໍລຸ້ນປະຊາຊົນທົ່ວໄປ. ໄປ ດຽວເຮົາກໍຢ່າລືມພີ່ນ້ອງ ມາແລ້ວກໍໃຫ້ເອົາລົດໄປຝາກນະ ສະຖານທີ່ຝາກລົດ. ຢາກໃຫ້ທຸກຄົນມີສະຕິນຳກັນ ເພາະວ່າໃນຊຸມື້ນີ້ມັນເວົ້າຍາກເນາະ ຄືບ່າວຕຽງຄຳມີປະສົບການມາໃນປີກ່ອນໆ ດົນເຕີບແລ້ວລະພີ່ນ້ອງ ທີ່ເອົາລົດມາຈອດແລ້ວບໍ່ໄດ້ຝາກ ເຮັດໃຫ້ເຂົາເຈົ້າງັດລົດ ເຂົາງັດລົດແລ້ວເຮັດໃຫ້ຄອມພິວເຕີບ່າວຕຽງຄຳເສຍໄປສອງເຄື່ອງ ກໍເສຍດາຍແຮງຂະໜາດເນາະ. ຄືເຮົາເສຍໜ້ອຍດີກວ່າເສຍຫຼາຍ ວ່າຊັ້ນຊະ ມີສະຕິນຳກັນ. ທີ່ຈິງເງິນ 20-30 ພັນກີບນີ້ມັນກະບໍ່ໜ້ອຍບໍ່ຫຼາຍດອກ ກະສະຫຼະຝາກນຳເພິ່ນດີກວ່າ ແລ້ວກະເປັນການສ້າງວຽກເຮັດງານທຳໃຫ້ກັບຜູ້ທີ່ເພິ່ນມາປະມູນ ເພິ່ນກະອາດຈະປະມູນແພງ ປະມູນຫຼາຍ ແລ້ວກະເພິ່ນກະຕ້ອງໄດ້ອາໄສເກັບຈາກຄ່າຝາກລົດນີ້ກັນ ໄດ້ນຳກັນ ວິນວິນນຳກັນເນາະ. ເຮົາໄດ້ຄວາມປອດໄພ ເພິ່ນກະໄດ້ເງິນໄປ ເພິ່ນກະໄດ້ໄປເສຍຄ່າພັນທະພາສີອາກອນເຂົ້າພາກລັດຄືກັນເນາະ. ໄປ ເຮົາເລາະທ່ຽວ ໄປເດີ ໂດຍ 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 ໄປກ່ອນບັດນີ້ເດີ ໂດຍ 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 ເຕັມເບິດແລ້ວ ເຕັມແລ້ວ ຄ່າລົດ ຄ່າລົດບັດນີ້ເນາະ. ໂດຍ. ເບິ່ງລົດໄດ້ລູກເອີຍ. ແຈ້ງງາມ ສະຫວ່າງໄສວ ແຈ້ງງາມ. ມາລູກ ເບິ່ງລົດ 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 ເບິ່ງລົດ. ໃຫ້ລົດໄປກ່ອນ. ໄປ. ອໍ ໝາກຂາມພີ່ນ້ອງ. ໝາກ ເອີຍ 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 ແມ່ນຫຍັງ ແມ່ນຫຍັງ ສະຕໍເບີຣີ ບາດແລ້ວຈັ່ງຊື້ຕິ ຍັງຊິເລາະຢູ່ລູກ ຂະໜາດຍັງຊື້ ຢາກໄດ້ບໍ່? ຢາກໄດ້ສະຕໍເບີຣີ ມັນຊິກິນຫວາ? ອ້າຍຊິກິນບໍ່? ເອົາແພັກນ້ອຍຫັ້ນເດ ເອົາແພັກນ້ອຍຊະ ເປັນຕາແພງຢູ່. ເທົ່າໃດອັນນີ້? ຈັກພັນ? ກົ່າ ອ້າຍຮິມສັ່ງ ຕອນຊິອອກເມືອກ່ອນຈັ່ງຊື້. ບັດເປເຂົ້າໄປພຸ້ນແລ້ວຍັງແວະງານນີ້ຈັ່ງເບິ່ງ ຈ່າຍເງິນໂລດ ຢ້ານມັນເບິດເນາະ. ໂອ້ຍ ແມ່ ແມ່ ອັນ ຢ້ານມັນເບິດ ຊື້ໄວ້ ໄປລອກ່ອນ. ໄປອັນນີ້ ແມ່ ແມ່ ອັນ ຂອບໃຈ ຂອບໃຈຫຼາຍໆ. ໂດຍ ໂດຍ ງາມໝົດທຸກຢ່າງນະ. ຂອບໃຈເດີ. ຂອບໃຈ. ໄປນີ້ລູກ ຢູ່ທາງພຸ້ນ. ຂອບໃຈ ຂອບໃຈ ຂອບໃຈຫຼາຍໆ. ໄດ້ຂາຍດີຢູ່ບໍ່? ບໍ່ໄດ້ຂາຍ. ຄົນຫຼາຍເນາະ. ໂດຍ ແມ່ເອົາຫຍັງບໍ່? 30 ພັນເດີ. ມີແຕ່ຄົນຮູ້ອ້າຍນ້ຳ. ເອີ ອ້າຍນ້ຳ ອ້າຍນ້ຳສຸດຫຼໍ່ ເອີ ດັງນີ້ນະ. ເອີ ຮູ້ຈັກ ຄົນຫຼໍ່. ດຽວ ໄປເດີ ໄປ ໄປເດັກນ້ອຍເດ້. ນີ້ໆ ຍັງຊື້ນ້ຳ. ນ້ອງໆ ແປັບໜຶ່ງເດີ ມານີ້ກ່ອນ. ເອີ້ນມາດູ. ດຽວ ອັນນີ້ໄປສະແດງຫຍັງນີ້? ຮະ? ສະແດງສິລະປະບໍ່? ໂອ້ ດຽວຈັກໜ້ອຍຊິໄປເດີ ຈັກໜ້ອຍແມ່ນບໍ່? ໂອເຄ ໂອເຄ ຈັກໜ້ອຍຊິໄປສຳພາດ. ດຽວເລາະເບິ່ງເທດສະການພີ່ນ້ອງເອີຍ ເທດສະການງານບຸນ ເທດສະການງານບຸນ. ໄປເລາະເບິ່ງເທດສະການງານບຸນ ງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ເນາະ. ກະຖືວ່າຍັງບໍ່ແມ່ນມື້ສຸດທ້າຍເນາະ ທີ່ຈິງຍັງອີກສາມມື້ພຸ້ນນະ. ພວກເຮົາມາກ່ອນ ແຕ່ຄົນກໍເລີ່ມແໜ້ນເລີ່ມຫຼາຍແລ້ວເນາະ. ທ່ານໃດທີ່ຢາກມາເລາະມາທ່ຽວມາຫຼິ້ນກໍສາມາດເດີນທາງມາໄດ້ເດີ. ຕອນນີ້ເສັ້ນທາງມາຈາກຕົວເມືອງທ່າແຂກນີ້ສະຫວ່າງສະໄຫວແຮງເນາະພີ່ນ້ອງເນາະ ແລ້ວກະຜູ້ຄົນຫຼາຍແຮງອີ່ຫຼີ. ນີ້ຄືພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າ. ເບິ່ງນ້ອງໆເພິ່ນມາ. ສະບາຍດີ ສະບາຍດີ. ມາຈາກທາງໃດເນາະ? ມ.ປາຍ ມ.ປາຍ ມ.ປາຍໃດ? ທ່າແຂກ ມ.ປາຍທ່າແຂກເນາະ. ອ້າຍມາຈາກເພຈຕຽງຄຳນາກາຍເດີ. ເຄີຍເຫັນຢູ່ໃນເຟສ ເຄີຍເຫັນຢູ່ເນາະ. ເຈົ້າ ໂອ້ ພວກນ້ອງມາເຮັດຫຍັງນີ້? ມາທ່ຽວບໍ່ ຫຼືວ່າມາເຕັ້ນ? ຈັກໂມງເຕັ້ນນ້ອງ? ປະມານ 9 ໂມງ. ອໍ ປະມານ 9 ໂມງ. ໂອ້ ຖືວ່ານ້ອງໆນີ້ເປັນນັກສະແດງພີ່ນ້ອງ. ເພິ່ນສະແດງຢູ່ໃສ? ເພິ່ນເລີ່ມຕອນຈັກໂມງ? ເພິ່ນເລີ່ມສະແດງຕອນຈັກໂມງລະ? ຈັກໜ້ອຍ ຈັກໜ້ອຍເນາະ ຈັກໜ້ອຍເນາະ. ເອົາ ຂໍແຮງເຊຍແຮງໃຈທີມໃດ ທີມໃດ? ທີມ ມ.ປາຍເນາະ ທີມ ມ.ປາຍ. ຕອນນີ້ເຈີບູດຄົນດັງເນາະ ບູດເວົ້າກຸງຕ້ອງລອງເນາະ ກຸງຕ້ອງລອງ. ບູດກຸງຕ້ອງລອງເດີ ສະບາຍດີ. ອັນນີ້ກໍເຮົາເຈີຄົນດັງອີກທ່ານໜຶ່ງເນາະ ຄົນດັງອີກທ່ານໜຶ່ງເນາະ. ອັນນີ້ຄືກຸງຕ້ອງລອງ ມີແຈ່ວປາບອງ ມີແຈ່ວປາບອງ. ອັນນີ້ຕາວັນ ອັນນີ້ຕາວັນ ແຈ່ວປາບອງ ກຸງຕ້ອງລອງເດີ ແຈ່ວປາບອງ ກຸງຕ້ອງລອງ. ໂອ້ ຫຼໍ່ ຫຼໍ່ຫຼາຍ ຫຼໍ່ຫຼາຍ ຫຼໍ່ ຫຼໍ່ ຫຼໍ່. ເອົາພີ່ນ້ອງ ມື້ນີ້ມາເຈີອາລິດຕາວັນ ເປັນພີ່ນ້ອງ ຕ້ອງລອງ. ສະບາຍດີຊາວໄທແຂກເດີ ມາຊີມແຈ່ວປາບອງກຸງຕ້ອງລອງໄດ້ເດີ. ບໍ່ຊື້ບໍ່ເປັນຫຍັງເນາະ ມາແຕ່ໄກ ມາຄັ້ງແລກໃນຊີວິດເນາະ ມາຊີມມາລອງໄດ້ເດີ ແຈ່ວປາບອງກຸງຕ້ອງລອງ. ມື້ນີ້ເຮົາຈະພາທ່ຽວງານພະທາດສີໂຄດຕະບອງພີ່ນ້ອງ. ແມ່ນໆ ມາເຈີນ້ອງຊາຍ ໂອ້ໂຫ ຫຼໍ່ຄືກັນເລີຍ. ສາທຸ ໄດ້ບຸນຫຼາຍໆ. ຕິດຕາມເຂົາເລີຍ ເອົາມາຊີມ ຮອບດຽວກໍຊິໄດ້ຊີມຄັ້ງແລກແລ້ວບັດນີ້ນະ. ເອົາຕົວໃດຊີມເນາະ? ເອົານີ້ ເຂົ້ານີ້ເນາະ ດຳໆເລີຍເນາະ. ຂໍອະນຸຍາດປະຊາສຳພັນອີກວັດໜຶ່ງເນາະ ມື້ອື່ນເລີ່ມແຕ່ມື້ທີ 3 ເປັນຕົ້ນໄປ ປູກເສົາ ແມ່ນໃຫ້ຕັ້ງໄວ້ຢູ່ທາງເດີ່ນຫຍ້າເດີ ບໍ່ໃຫ້ເອົາຂຶ້ນມາເກີນກະໂລເນາະ. ຂໍຄວາມຮ່ວມມືນັບແຕ່ມື້ອື່ນເປັນຕົ້ນໄປເນາະ ຂໍຂອບໃຈ. ເອົາ ລອງເບິ່ງ ລອງເບິ່ງ. ຊື່ຈັ່ງໃດ? ບອກມາເບິ່ງ ຊື່ແນວໃດ? ແມ່ຄຳຂອງ ບ້ານໜອງລົງ ໂມທະນາເປັນຈຳນວນປັດໄຈ 50,000 ກີບ ສາທຸ. ຊື່ຈັ່ງໃດ? ຮະ? ຊາຍໂນ ດອນມາໄລ 20,000 ກີບ ສາທຸ ຢູ່ດີມີແຮງ. ແມ່ອອກ ສິນນາໂນ ບ້ານທ່າເດືອນ ໂມທະນາ 100,000 ກີບ. ຕໍ່ອີກເນາະ ເມື່ອກີ້ນີ້ກະໄປທັກທາຍນ້ອງກຸ້ງໜ້ອຍໜຶ່ງ ເພິ່ນກະມີແຈ່ວປາບຳເນາະ ຝາກເປັນຂອງຝາກຂອງຕ້ອນ ກະຂອບອົກຂອບໃຈນ້ອງກຸ້ງຫຼາຍໆ ເຊິ່ງເພິ່ນກະເດີນທາງມາໄກອີ່ຫຼີ ຍອມຮັບວ່າເພິ່ນໃຈສູ້ເນາະ ນ້ອງກຸ້ງເນາະ ເດີນທາງມາໄກແຮງ. ນີ້ກໍນັກສະແດງອີກແມ່ນບໍ່? ແມ່ນ. ມາຈາກໃສ? ມາຈາກນາ. ໂຕມີແຕ່ນ້ອງໆມາສະແດງ ໄດ້ສະແດງແລ້ວບໍ່ນີ້ນ້ອງ? ຍັງ. ຈັກໂມງຂຶ້ນສະແດງ? ບໍ່ຮູ້ ແຕ່ວ່າ ບໍ່ຮູ້ ລາຍການທີ 7 ລາຍການທີ 7 ເນາະ. ໂດຍ. ມາໄດ້ໃນບົດຟ້ອນຫວາ? ມາບົດຟ້ອນບໍ່? ໂດຍ. ຟ້ອນ ບົດຟ້ອນຈັ່ງໃດ? ບົດຟ້ອນຫຍັງ? ເທີດທູນບຸນຄຸນພາກ. ໂອ້ ເອົາ ຝາກຕິດຕາມເນາະ ຕິດຕາມເດີ ຝາກຊ່ອງອ້າຍໜ່ອຍເດີ ຕຽງຄຳນາກາຍເດີ. ໂດຍ. ບາຍບາຍ. ເອົາ ເຂົາເຈົ້າສະແດງເດ້ມື້ນີ້ນະ ນີ້ເນາະ ດຽວຕອນນີ້ນະ ໄປນະມັດສະການພະທາດສີໂຄດຕະບອງກ່ອນພີ່ນ້ອງເອີຍ. ເອົາຢູ່ກໍໄດ້ ເອົາຢູ່ກໍໄດ້ ມັນກໍຈະມີການສະແດງຢູ່ຈຸດນັ້ນພີ່ນ້ອງ ຈຸດນີ້ເພິ່ນກໍປະດັບເອ ຈັ່ງໃດກໍຢ່າລືມມາຫຼິ້ນມາຊົມມາທ່ຽວເດີພີ່ນ້ອງເດີ. ອັນນີ້ກໍນັກສະແດງອີກ ໂອ້ ມີແຕ່ນັກສະແດງເນາະ. ຊິສະແດງຕອນຈັກໂມງ? ຮະ? ມາເຊົ່າຊຸດຊື່ໆ ບອກ ໃຊ່ ມາເຊົ່າຊຸດຖ່າຍຮູບແມ່ນບໍ່? ໂອ້ ເອົາ ຢ່າລືມມາຫຼິ້ນມາທ່ຽວເດີພີ່ນ້ອງເດີ ພະທາດສີໂຄດຕະບອງ ນີ້ ພະທາດສີໂຄດຕະບອງ ພະທາດສີໂຄດຕະບອງ ຮອດແລ້ວ. ໄປ ເຮົາໄປກາບພະທາດກ່ອນ ບາດນີ້ມາຮອດແລ້ວກໍຕ້ອງໄດ້ໄປກາບພະທາດສີໂຄດຕະບອງພີ່ນ້ອງ ເພື່ອຂໍພອນ. ໄອ້ນ້ຳແອວຢາກໄດ້ຂອງຫຼິ້ນແລ້ວ. ຮະ? ໄອ້ນ້ຳແອວຢາກຂຶ້ນອັນນັ້ນແລ້ວ. ເພື່ອກາບຂໍພອນສິ່ງສັກສິດພີ່ນ້ອງເອີຍ. ພໍ່ອອກຜາມາຈາກບ້ານໂພນສະອາດ ເມືອງນະຄອນໄກສອນ ນຳດ້ວຍສາທຸ ແລ້ວກໍມີແມ່ອອກປານ ໄປເດີເຮົາ ໄປຂໍພອນ ບາດນີ້ໄປຂໍພອນເດີ ນີ້ ໄປໃສ່ໄອ້ນ້ຳ ໄດ້ດອກໄມ້ແລ້ວບໍ່ລູກ? ອໍ ໄດ້ແລ້ວ ໄປ ຂຶ້ນໄປ ບາດນີ້ຂຶ້ນໄປເດີ ໄອ້ໄຊນຳ ໄອ້ເງິນນຳເນາະ ໄອ້ໂທນີ້ນຳເຂົ້າມາ ໄປ. ດຽວເຮົາຈະຂຶ້ນໄປກາບນະມັດສະການພະທາດສີໂຄດຕະບອງກ່ອນພີ່ນ້ອງ. ອັນນັ້ນກ່ອນບໍ? ກ່ອນຈະມາຈຸດບູຊາເພິ່ນເນາະ ພີ່ນ້ອງເນາະ. ໃສ່ທາງສັດທາແມ່ອອກບົວພັນ ມາຈາກບ້ານໂພນໜອງບອກ 50,000 ກີບ ແມ່ອອກໂພສີ ມາຈາກບ້ານໂພນໜອງບອກ 50,000 ກີບ ສັດທາຂອງລົດພະຈັນ ພ້ອມຄອບຄົວ ມາຈາກເມືອງໄຊບູລີ ສະຫວັນນະເຂດ ໂມທະນາ 50,000 ກີບ ພໍ່ອອກກຽດຕາ ຈິນຕະນາ ສີມຸກດາ ມາຈາກບ້ານຄຸນພິມ ນ້ອງນາງແອກ ຂະບວນ 100,000 ກີບ ແມ່ແກ້ວມະນີ ພ້ອມລູກຫຼານ ນະຄອນໄກສອນ 50,000 ແມ່ອອກແຮງ ແສງມະນີ ແມ່ອອກແຮງ ແສງມະນີ ບ້ານນາຫົງ ນາແພງ ກໍໄດ້ເດີນທາງມາເປັນຄອບເປັນຄົວ ເປັນຄູ່ເປັນຄະນະ ບາງທ່ານບາງຄົນກໍໄດ້ມາຮອດແຕ່ເວັນແລ້ວ ບາງທ່ານບາງຄົນກໍພວມມາຮອດ ບາງທ່ານບາງຄົນກໍພວມກັບເມືອ ກ່ອນຊິກັບບ້ານກັບເຮືອນກໍຢ່າລືມຢ່າພາດເດີ ສັດທາຍາດໂຍມເຮົາໄດ້ບູຊາອົງພະທາດແລ້ວ ໄດ້ລົງມາໃຫ້ພໍ່ແມ່ຄູບາອາຈານປະກາດລາຍຊື່ລາຍນາມ ຝາກຊື່ສຽງໄວ້ໃນພະພຸດທະສາສະໜາ ມາຝາກຊື່ໃຫ້ເປັນບຸນ ມາຝາກນາມສະກຸນໃຫ້ເປັນຊັບ ແລ້ວກໍມີທັງສັດທາຄອບຄົວຂອງພໍ່ອອກລຸງ ພໍ່ອອກລຸງ ນາງສັດທານາງ ເດີນທາງມາຈາກທົ່ງນາມີ ເມືອງປາກກະດິງ ບໍລິຄຳໄຊ ໂມທະນາປັດໄຈຕໍ່ຍອດ 100,000 ກີບ ໄດ້ຮັບແລ້ວເດີ ສາທຸ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມາທຳບຸນໃນມື້ນີ້ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ຈະເລີນສຸກ ຈະເລີນສີ ຈະເລີນຮັ່ງ ຈະເລີນມີ ໃຫ້ຈະເລີນໄປດ້ວຍໂພຄະຊັບ ຊັບສົມບັດ ເງິນໄຫຼນອງ ທອງໄຫຼມາ ໂຊກໝານລ່ຳລວຍ ໝັ້ນຍືນ ໝັ້ນຍືນ ສາທຸ ແລ້ວກໍມີທັງສັດທາຄອບຄົວຂອງແມ່ຈັນມາລັດ ແມ່ຈັນ ດຽວເຮົາເມື່ອຍເລາະແລ້ວກໍມາກິນເຂົ້າປຸ້ນພີ່ນ້ອງເອີຍ ເຂົ້າປຸ້ນເດີ ມີເຂົ້າປຸ້ນ ເຂົ້າປຸ້ນແຊບໆນີ້ເນາະ ຄົນຂາຍເຂົ້າປຸ້ນ. ເອົາສອງເດີ ຖ້ວຍເທົ່າໃດ? ຖ້ວຍ 30,000. ໂດຍ ໂດຍ ເອົາ ເຂົ້າປຸ້ນ ເຂົ້າປຸ້ນ ພີ່ນ້ອງ ເຂົ້າປຸ້ນຢູ່ທີ່ ໃສ່ເຫຍື່ອຫຼາຍ ຢູ່ທີ່ພະທາດສີໂຄດຕະບອງ ຫຼືວ່າພະທາດເມືອງເກົ່າເດີ ກິນເຂົ້າປຸ້ນເດີ. ບວນການ ຮັບ 3 ວັນປະຫວັດສາດ ປະຊາຊົນທັງຊາດກະມ່ວນຊື່ນເບີກບານ ອັນນີ້ກະວ່າຊອຍ ຊອຍແລ້ວກະຊອຍອີກ ໂຮ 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 ຮິ ຄຸນຟັງວັນປະຫວັດສາດໜຶ່ງ ລະນຶກວັນສ້າງຕັ້ງພັກຄົບຮອບ 70 ປີ ເອີ້ນວ່າພັກປະຊາຊົນປະຕິວັດລາວນີ້ ທີ 22 ມີນານັ້ນ 1955 ເປັນເວລາພັກເກີດກໍ່ ພັກນຳພາຕໍ່ສູ້ ຕີສັດຕູຜູ້ເອົາຊາດ ສາມາດປົກຄຸມປ່ອຍໄດ້ ໃສ່ກາສະຫງ່າງາມ ເຮີຍາ ເຮີຍາ ຈາກນັ້ນພັກນຳພາ ສືບຕໍ່ຕັ້ງໜ້າ ຂະຫຍາຍເພີ່ມສະມາຊິກ ຮັບປະກັນຄຸນນະພາບ ທີ່ເຂັ້ມແຂງແຮງກ້າ ທັງປັບປຸງການຈັດຕັ້ງ ມະຫາຊົນໄດ້ດີເດັ່ນ ເປັນທ່າແຮງອອກໜ້າ ພາປະຊາຊາດເຊື່ອ ລາວນີ້ພັດທະນາ ອີ່ຫຼີໃດປະຊາເອີຍ ເຮີຍາ ເຮີຍາ. ໂອ້ຍ ນ້ອງລັດທ່ານຜູ້ຟັງເອີຍ ເພິ່ນວ່າວັນປະຫວັດສາດອັນທີສອງນັ້ນ ແມ່ນວັນຊາດ 2 ທັນວາ 1975 ເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວນີ້ 50 ປີປົກປັກໄດ້ ແດນອານາທະນົງແກ່ນ ສາມັກຄີເປັນປຶກແຜ່ນ ຄວາມສະຫງົບຮຽບຮ້ອຍ ປະຊາເຊື່ອກໍຮົ່ມເຢັນແທ້ນາ. ດຽວນີ້ລາວເຮົາຕັ້ງຕໍ່ໜ້າ ພາກັນພັດທະນາການ ເຕັກນິກທັນສະໄໝ ສູ່ຍຸກສີວິໄລລ້ຳ ນຳສູ່ການຜະລິດໄດ້ ຂະຫຍາຍໂຕບໍ່ຢຸດຢ່ອນ ຫຼຸດຜ່ອນຄວາມຍາກໄຮ້ ລາຍໄດ້ເພີ່ມທະວີ ລາຍໄດ້ເພີ່ມທະວີ ທ່ານເອີຍ ທ່ານເອີຍ. ຄົນຟັງວັນປະຫວັດສາດອັນທີສາມນີ້ ວັນທີ 13 ຂອງເດືອນທັນວາ ໃນປີ 1920 ປະເທດລາວເຮົາກຳເນີດທ່ານຜູ້ນຳ ແມ່ນທ່ານປະທານໄກສອນ ພົມວິຫານເດີ ເດີຄົນຟັງເອີຍ. ເອົາ ຍວກ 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 ເອົາ ຍວກ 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 ເພິ່ນນັ້ນເປັນລູກຮັກ ເປັນຫຼານປະເສີດຂອງຊາດ ປະຊາລາວີລາຊົນ ເປັນໜຶ່ງບຸກຄົນອອກໜ້ານຳພາ ສ້າງຕັ້ງພັກນຳພາການປະຕິວັດ ຄຸນສົມບັດທັດສະນະກ້າວໜ້າ ເປັນຜູ້ນຳພາທີ່ແສນເຄົາລົບຮັກ ວີລະບຸລຸດແຫ່ງຊາດລາວເຮົານາ ຄົບຮອບວຽນມາພໍດີ 105 ປີ. ເປຣຍບ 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 ເອົາ ເປຣຍບ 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 ຄົນຟັງ ພາລະກິດປະຕິວັດຍິ່ງໃຫຍ່ຂອງທ່ານປະທານໄກສອນ ພົມວິຫານ ພວກລູກຫຼານຮ່ຳຮຽນເອົາແບບຢ່າງ ຊິຕິດຍັງທາງໃຫ້ພວກເຮົາກ້າວເດີນເດີ ຢ່າເຈີຕັ້ງໄວ້ຈູເດີ ລະແລ້ວກໍຕັ້ງໄວ້ລາແລ້ວ ຍວກ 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 ຍວກ. ຂະບວນຂອງພວກເຮົາ ເຊິ່ງຈະມາໃນປະກອບໃນການແຂ່ງຂັນຂອງຄ່ຳຄືນມື້ອື່ນ. ເຈົ້າ ແລະ ຍັງບໍ່ໝົດພຽງເທົ່ານັ້ນເນາະບັນດາທ່ານ, ອີກສອງຄືນສຸດທ້າຍ ເຮົາຈະພົບກັບການສະແດງກາຍະສິນຈາກກອງກາຍະສິນແຫ່ງຊາດ ແລະ ກໍຍັງມີລຳທີ່ເພິ່ນມາຈາກໃຕ້ອີກ ກໍຄືລຳໄຕສີພັນດອນນັ້ນເອງ. ເຈົ້າ ແລະ ຕໍ່ໄປກໍຈະໃຫ້ບັນດາທ່ານຮັບຊົມກັບບົດຟ້ອນ Welcome to Laos ຈາກ ມສ ຂົວດູນ. ຂໍສຽງຕົບມືຕ້ອນຮັບນັກສະແດງອີກເທື່ອໜຶ່ງ. ເອົາ ອອກມາແລ້ວພີ່ນ້ອງ. ທີ່ຈິງຄອບຄົວນີ້ອອກມາຖ້າແລ້ວເນາະ, ບໍ່ຕຽງຍັງໄປຖ່າຍທຳລາຍການເວົ້າເລື່ອງການສະແດງສິລະປະວັນນະຄະດີຂອງນ້ອງໆນັກຮຽນຢູ່ເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກຕິດຕາມເນາະ, ມາຫຼິ້ນມາທ່ຽວກັນໃຫ້ຫຼາຍໆ ຢູ່ທີ່ງານນະມັດສະການພະທາດເມືອງເກົ່າ ຫຼື ພະທາດສີໂຄດຕະບອງເນາະ. ກໍຖືວ່າປີນີ້ຄົນກໍແໜ້ນໆ ແໜ້ນສົມຄວນເລີຍນະພີ່ນ້ອງເອີຍ. ກໍຄວາມ ປີນີ້ນີ້ຈະແປກຫູແປກຕາຢູ່ບ່ອນວ່າ ອາດຈະມີໄຟເນາະ, ໄຟສອງທາງສະຫວ່າງໄສວເລີຍ. ມາປີນີ້ຖືວ່າພັດທະນາຂຶ້ນຫຼາຍເນາະ. ຈັ່ງໃດກໍຢ່າລືມມາແວະມາຫຼິ້ນມາທ່ຽວກັນເດີພີ່ນ້ອງເດີ. ພີ່ນ້ອງສອງຝັ່ງຂອງ ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ທາງຝັ່ງລາວ ແບບຊີ້ເນາະ, ກໍມາຫຼິ້ນມາທ່ຽວໄດ້. ສາມາດເດີນທາງຂ້າມໄປມາຫາສູ່ກັນໄດ້ເນາະ ລະຫວ່າງພີ່ນ້ອງຈາກຈັງຫວັດນະຄອນພະນົມ ແລະກະທ່າແຂກເຮົາເນາະ. ສຳລັບ EP ນີ້ ຄ່ຳຄືນນີ້ ບໍ່ຕຽງຄຳຂໍກັບເຮືອນກ່ອນເດີ, ຄືຊິເດິກ ພີ່ນ້ອງຈັ່ງຊິຮອດບ້ານ. ສຳລັບຄ່ຳຄືນນີ້ ຂໍກ່າວຄຳວ່າສະບາຍດີ.